ສູ້ກັບພຽກຕອນນີ້ ຍັງສູ້ກັບພຽກຢູ່ ສູ້ກັບພຽກຢູ່. ເຈີມອງ ເຈີມອງ ປາມອງ. ອ້າວ ພາດວ່າ ໂອ້ຍ ຫຼຸດຊ້ຳບາດນີ້ ສູ້ກັບຕໍກໍເປັນ. ໂອ້ຍ ຕຳແຕ້ມຢູ່. ນາຍທ້າຍຍັງບໍ່ທຳສະກໍເທື່ອ ນາຍທ້າຍເຮົາ. ເອັຟ ເອົາ ຂວາມື ປະມານໂລປາຍຕົວນີ້ ປະມານໂລ 5 ໄດ້ຢູ່ ໂລ 5. ລົມງຽບລະຕອນນີ້. 2 ໂລອະ 2 ໂລ 2 ຂີດ. ເອີ ໃຫຍ່ຢູ່ ເຕີກຢາກແນວນັ້ນ. ເອົາ ໂຊເບິ່ງດູ ນີ້ກໍ ຈ້າ ສຳນີ້ບໍ່ປາ 2 ໂລ 2 ໂລ ອີກອັນນ່າ ໂລໜຶ່ງຫັ້ນນະ. ເອີ ອີກໂລໜຶ່ງໃຫ້ຖ້າມັນຕຸ້ຍດີ. ຈິນຕະນາການເຂົາບໍ່ໄດ້ເອົາມາ. ເອີ ເວີຍ ເອີ ເທີ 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 ເທີ. ອັນນີ້ແມ່ນແຄມນອນ ຕຽງນອນ ບ່ອນນອນ ນອນນີ້ ມື້ຄືນນີ້ ໂອ້ ລົມພັດເຢັນວີໆເນາະ ບໍ່ມີຝາ. ອ້າວ ກຳລັງປັ້ນເຂົ້າເຊົ້າ ຈັກໜ່ອຍອອກໄປຕຶກປາຕໍ່. ເບິ່ງບັນຍາກາດ ເອີ ເພິ່ນ ໂອ້ ປາໃໝ່ໆນີ້ນະ ເອົາຂຶ້ນມາເມື່ອກີ້ນີ້ ປາຕຶກມອງປານິນ. ເຕີມພະລັງ ເຂົ້າຮ້ອນໆ ເຂົ້າໜຽວຮ້ອນໆ. ມາ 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 ກິນເຂົ້າເຊົ້ານຳກັນເດີພີ່ນ້ອງເດີ. ບ່ອນນັ້ນນະ ແຕ່ງຢູ່ຄົວກິນຢູ່ບ່ອນນີ້. ມື້ແລງເພິ່ນຊິແກງຜັກ ຜັກກາດ ຂຽງເພິ່ນອັນນີ້. ເອົາ ຢູ່ນີ້ກໍແມ່ນແຄມຄືກັນ ບ່ອນອ້າຍນ້ອງເພິ່ນນອນຢູ່ນີ້ ເຕົາໄຟ ດັງຟືນດັງໄຟມັນຢູ່ນີ້. ກິນກາເຟແດ່ມື້ຄືນນີ້ກໍ ມື້ກີ້ກໍກິນກາເຟກ່ອນຈຶ່ງໄປຕຶກປາ. ເອົາ ບັນຍາກາດພາຍໃນແຄມເຮົາ ອັນນີ້ ທາງນອກກໍຊິເປັນນ້ຳ. ງາມຫຼາຍ ງາມຫຼາຍ. ກິນເຂົ້າເຊົ້ານຳກັນເດີພີ່ນ້ອງເດີ. ນີ້ເບິ່ງອັນນ່າ ບັນຍາກາດການອັນນ່າ ເຂົ້າແຄມເນາະ ຖືວ່າຫາກໍຂຶ້ນຝັ່ງມາ ກຳລັງແຕ່ງກິນຢູ່. ດຽວຊິພາເບິ່ງບັນຍາກາດອັນນ່າ ຢູ່ເທິງແຄມຕູບເຮົາວ່າເປັນຈັ່ງໃດເນາະ. ອ້າຍນ້ອງອັນນ່າ ກຳລັງຄົວກິນຢູ່ໃນເຂື່ອນ. ດຽວພາເນາະ ເພິ່ນມາແຕ່ໄຊມອງນີ້ ເປັນນ້ຳເບິດເນາະ. ນີ້ຢູ່ໃນເຂື່ອນ ຢູ່ໃນເຂື່ອນ ພາກັນຫາປາມາເນາະ. ຂຶ້ນມາຝັ່ງນີ້ກໍຊິເປັນບ່ອນພວກເຮົາພັກຢູ່ ເປັນແຄມທີ່ວ່າຢູ່ເປັນດອນເນາະ ເປັນດອນ ພັກຢູ່ເປັນດອນ. ເພິ່ນມາພັກເຊົາຢູ່ນີ້ເນາະ ເປັນແຄມໃຫ້ພັກເຊົາຢູ່. ດຽວຊິພາໄປເບິ່ງບັນຍາກາດອັນນ່າ ພາຍໃນແຄມ. ຊິເປັນບ່ອນນອນ ພັກຢູ່ເທິງນີ້ເນາະ ເປັນຂັ້ນໄດຂຶ້ນ ນອນນີ້ເນາະ. ກາງຄືນກໍຊິມີລົມເຢັນໆພັດ ຫຼັງຄາເປັນຜ້າບັດ ທຳມະດາທົ່ວໄປ ພໍກັນນ້ຳໝອກເນາະ. ກາງຄືນກໍຊິບໍ່ມີຝາບໍ່ມີຫຍັງ ລົມມາຈາກອັນນ່າ ທາງທຳມະຊາດນີ້ ທາງເຂື່ອນນີ້ ກໍຊິພັດເຂົ້າມາ ກໍຊິເຢັນໆແດ່ຈັກໜ້ອຍໜຶ່ງເນາະ ແຕ່ກໍບໍ່ມີບັນຫາ ຖືວ່າມີເອົາຜ້າຫົ່ມມາຢູ່. ມາເບິ່ງດ້ານນີ້ກໍຊິເປັນອັນນ່າ ໂຊນແຕ່ງກິນເນາະ ກຳລັງຄົວກິນຢູ່. ເບິ່ງພໍ່ຄົວເພິ່ນກຳລັງອັນນ່າ ຈັດແຈງເມນູເຮັດ ຊັດໆ ອັນນ່າ ເຂົາຮ້ອງວ່າ ກ້ອຍປາ ກ້ອຍປາເນາະ ຕົວນີ້ເນາະ ກ້ອຍປາສູດ. ອໍ ໃສ່ແປ້ງນົວ ໜ້ອຍແຊບໜ້ອຍ ແຊບຫຼາຍ ແຊບຫຼາຍ ໜ້ອຍແຊບໜ້ອຍ ຫຼາຍແຊບຫຼາຍ. ຕ້ອງແນວນີ້ນີ້. ໂຫນ ໂຫນ ລີລາການປຸງແຕ່ງ ຖືວ່າຈ້າງໂຕມາຈາກອັນນັ້ນນະ ຢູໂຣບພຸ້ນເດ້ນີ້ ເບິ່ງທ່າທາງນີ້ນັ້ນຄຸ້ນໆຕາ. ອໍ ເຄື່ອງໄມ້ເຄື່ອງມື ອັນນີ້ກໍເອົາເປັນຜັກ ຕຽມມາໃສ່ກັບອາຫານເນາະ. ກ້ອຍປາ ຈັກໜ້ອຍມາເບິ່ງຕອນອັນນະສຳເລັດ. ຄົນເລ ຄົນເລເນາະ. ອັນນີ້ກໍຊິເປັນອີກອັນນະ ແຄມອ້າຍນ້ອງເຮົາ ເພິ່ນຢູ່ໂຊນຂ້າງໆນີ້. ອັນນີ້ກໍຊິເປັນຂຽງເນາະ ແບບທຳມະຊາດ ເປັນຂຽງ. ຄົວກິນຢູ່ນີ້ ໝາກເຜັດ ອັນນີ້ ບ່ອນແຕ່ງຢູ່ຄົວກິນອີກບ່ອນໜຶ່ງ ອັນນີ້ເປັນບ່ອນນີ້. ໜຶ້ງເຂົ້າແລ້ວແລ້ວ ອັນນີ້ກຳລັງຕົ້ມປາຢູ່ ຕົ້ມປາສູດເນາະ. ແກງປາ. ຢູ່ແບບທຳມະຊາດເນາະ. ຢູ່ໃນດອນ ຢູ່ໃນດອນ. ດຽວຊິຖ່າຍອັນນະ ນີ້ ກັບເຂົ້າມື້ນີ້ ມີແກງປາ ມີກ້ອຍປາ ປີ້ງປາ ຜັກກັບ ບຸບເຟ ບຸບເຟ ບຸບເຟອາຫານປາ ນີ້ເມນູປາ. ບໍ່ ໂອ້ ຂາດແຕ່ແຈ່ວເນາະ. ໂອ້ ບໍ່ມີແຈ່ວ ແຈ່ວບໍ່ແຈ່ວ.